ສະບາຍດີ ຕອນນີ້ພົບກັບລາຍການອົກກັດແຕກ ແລະ ຕອນນີ້ເນາະ ເຮົາຢູ່ທີ່ຕະຫຼາດນັດ ໃນເທດສະການບຸນຊ່ວງເຮືອຂອງເມືອງນ້ຳບາກ ມາພົບກັບພິທີກອນໜ້າໃໝ່ໄຟແຮງ ບໍ່ແມ່ນ ຊື່ຕ້າ ແລະ ອີກຄົນໜຶ່ງກໍຄື ແລະ ຕອນນີ້ເຮົາຫັ້ນຢູ່ໜ້າຕະຫຼາດນັດແລ້ວ ເຊິ່ງຊິເປັນແນວໃດ ເຮົາຊິມີເກມໃຫ້ຫຼິ້ນອີກ ເປັນແນວໃດ ເຮົາກໍເຂົ້າໄປເບິ່ງນຳກັນເລີຍ. ເຮີ້ຍ ມັນບໍ່ມີໃຜເລີຍບໍ? ຢາກສົງໄສ. ຕອນນີ້ເນາະ ກຳລັງຖ້າຄິວຕໍ່ໄປ ຄືຍິງເປັນ ເຮົາສອງຄົນຊິຫຼິ້ນເກມ ກະຕິກາມີວ່າຊິມີຂໍ້ລົງໂທດ ຖ້າວ່າໃຜຍິງຖືກໜ້ອຍທີ່ສຸດ ມີບົດລົງໂທດໄວ້ແລ້ວ ແລະໃຜຍິງໄດ້ຫຼາຍສຸດກະໂຊກດີໄປ. ບົດລົງໂທດ ບົດລົງໂທດ ບົດລົງໂທດ. ຫັນມາເຮັດໜ້າແບບຕະຫຼົກຕະຫຼົກ. ບໍ່ຕ້ອງໄດ້ກິນແຫຼະ. ນີ້ກໍຄື ຈ່າຍເງິນ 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 ຄົນແພ້ຂອງເຮົາ ຄົນແພ້ກໍຕ້ອງດູແລຕົວເອງເດີ. ໂອນເບີໃຫ້ຊື້. ບົດລົງໂທດ ຕ້ອງກົດໃຫ້ແມ່ນເລີຍ ບົດລົງໂທດ. ເອົາໂວ້ຍ ທີ່ຈິງມັນກໍແມ່ນນ້ຳມະຂາມຫຼາດໆ. ເຮີ້ຍ ບໍ່ເຫັນ ມັນຊິມີນ້ຳມະຂາມບໍ່ ເດີ. ຄວາມຮູ້ສຶກເປັນຫຍັງ? ນ້ຳຕາ ນ້ຳຕາ ນ້ຳຕາອອກ ນ້ຳຕາ ມັນເປັນນ້ຳປາກັບນ້ຳຂາມ ເຂົາຊິເຂົ້າ ແຕ່ມັນ no ເລີຍຄ່ະ.